ກາບສະບາຍດີພີ່ໆນ້ອງໆ ລຸງປ້າເຮົາອາ. ມື້ນີ້ເຮົາກໍຊິພາເຂົ້າປ່າເຂົ້າດົງເນາະ. ປ່ານີ້ກໍບໍ່ແມ່ນບ່ອນອື່ນບ່ອນໄກ ກໍໃນສວນເຮົາເອງເນາະ. ຊິພາມາຫາໜໍ່ໄມ້ ເພື່ອນຳໄປເຮັດໜໍ່ໄມ້ສົ້ມໜໍ່ໄມ້ດອງ ເພາະວ່າຊ່ວງນີ້ຈະເປັນລະດູຝົນເນາະ ໜໍ່ໄມ້ອອກຫຼາຍຈົນກິນນຳບໍ່ທັນ. ເຮົາກໍຊິມາຫາເລືອກເອົາໜໍ່ໃດທີ່ມັນນ້ອຍໆ ຫຼືວ່າໜໍ່ໃດທີ່ມັນຕິດກັນເນາະ ໜໍ່ໃດທີ່ມັນໃຫຍ່ ມັນງາມ ມັນບໍ່ໄດ້ຕິດກັນ ເຮົາກໍປະໃຫ້ມັນຂຶ້ນເປັນໄມ້ເນາະ ເພື່ອນຳມາເຮັດຮາວຮົ້ວ ຫຼືວ່າເຄື່ອງຈັກສານຕ່າງໆເນາະ. ເມື່ອເຮົາໄດ້ສ່ຳສົມມາພາຄວນ ເຮົາກໍກັບເນາະ ຕຶກໆໆ ຍ່າງຜລີໆກັບເມືອບ້ານເນາະ. ເມື່ອເຮົາມາຮອດ ເຮົາກໍບໍ່ລໍຊ້າເນາະ ມາປອກເປືອກມັນອອກ ເພື່ອຊິນຳເອົາໄປລ້າງ. ເມື່ອປອກແລ້ວເຮົາເກັບໄວ້ເນາະ ເພື່ອຊິນຳເອົາໄປລ້າງ. ສ່ວນກາບມັນເຮົາກໍເກັບໄວ້ໄປຖິ້ມໃສ່ກອງຂີ້ເຫຍື້ອ ເພາະວ່າເຮົາເຮັດບ່ອນກອງຂີ້ເຫຍື້ອ ເກັບໃບໄມ້ ເສດໃບໄມ້ໂດຍສະເພາະ ແລ້ວກໍເຮົາກໍປະສົມກັບຂີ້ໄກ່ ເພື່ອໃຫ້ມັນຍ່ອຍສະຫຼາຍກາຍເປັນຝຸ່ນເນາະ. ແລ້ວກໍມາຕັກນ້ຳຢູ່ໂອ່ງມັງກອນເຮົາຄືເກົ່າເນາະ ນຳເອົາມາລ້າງ ລ້າງຄາຍມັນອອກ ແລ້ວກໍລ້າງ ມີດິນອີ່ຫຍັງ ມີຕົກກາງຄືນມາ ເຮົາກໍມາສັບໆໆ ເປັນຊິ້ນເປັນຕອນນ້ອຍໆ ສ່ຳທີ່ເຮົາມັກເນາະ ສັບໆໆ ລະວັງຖືກມືເນາະ ເຮົາກໍຄວນລະມັດລະວັງ ໃສ່ມີດໃສ່ພ້າເນາະ ມັນຊິຖືກມືບາດມາກໍເຈັບ ເພິ່ນວ່າ. ເຮົາສັບໆໆ ແນມເບິ່ງ ອີ່ຫຍັງວະ ແນມເບິ່ງ ຢ້ານບໍ່ໄດ້ເປີດໄຟຄອກໝູເນາະ ເຮົາກໍສັບໆໆໆຕໍ່ໄປເນາະ. ເມື່ອສັບແລ້ວເຮົາກໍມາປ່ຽນພາຊະນະເນາະ ສູງໆ ເພື່ອຊິນຳມາແຊ່ໃສ່ນ້ຳເຂົ້າມາ ຫຼືວ່ານ້ຳມວກເນາະ ບ້ານເຮົາກໍເອີ້ນນ້ຳມວກ ກັບພີ່ນ້ອງຊາວໄທເພິ່ນກໍເອີ້ນວ່ານ້ຳຊາວເຂົ້າ ບ້ານເຮົາກໍເອີ້ນນ້ຳມວກເນາະ ຫຼືວ່ານ້ຳໝ້າເຂົ້າເນາະ ມາແຊ່ເພື່ອໃຫ້ຄວາມຄືນຄວາມຂົມຂອງໜໍ່ໄມ້ມັນອອກເນາະ ແຊ່ຂ້າມຄືນເລີຍ ແຊ່ໄວ້ ກໍປະມານນີ້. ມື້ອື່ນເຊົ້າມາເຮົາກໍບໍ່ລໍຊ້າອີກແລ້ວ ເຮົາກໍມາລ້າງ ຕັກນ້ຳຈາກໂອ່ງມັງກອນເຮົາຄືເກົ່າ ມາລ້າງ ລ້າງຈວດ ລ້າງນີ້ກໍປະມານສາມນ້ຳເນາະ ລ້າງໃຫ້ຄວາມຄືນຄວາມຂົມຂອງໜໍ່ໄມ້ອອກ ແລ້ວກໍແບບວ່າກິ່ນຂອງໜໍ່ໄມ້ມັນອອກເບິດເນາະ. ລ້າງແລ້ວເຮົາກໍມານອນນ້ຳເກືອໄວ້ ຈັບເບິ່ງອ່ອນໆ ແລ້ວກໍຂະຢີ້ລະ ສວຍຂະຢີ້ໃຈ ບໍ່ແມ່ນເນາະ ຍອງໆໆໆຢ່າງໃຫຍ່ເລີຍ ເຮົາກໍຍອງໆໆໆ ຍອງຢ່າງໃຫຍ່ເນາະ ຍອງໆໆ ທຳອິດເຮົາກໍຍອງຄ່ອຍໆເນາະ ຍອງຄ່ອຍໆ ຍອງໆ ສ່ຳມັນໄດ້ທີ່ມັນນຸ້ມໃນມື ເຮົາກໍຍອງໆໆໆ ເພື່ອເອົານ້ຳໜໍ່ໄມ້ອອກ ຍອງແລ້ວກໍເອົາມາລ້າງອີກເນາະ ລ້າງໃຫ້ນ້ຳເກືອມັນອອກ ແລ້ວກໍນ້ຳຄືນນ້ຳຂົມຂອງໜໍ່ໄມ້ອອກ ລ້າງນີ້ກໍສາມນ້ຳອີກເນາະ ລ້າງໃຫ້ມັນອອກສາມນ້ຳ ລ້າງໆໆໆ ລ້າງແລ້ວກໍມາໃສ່ເກືອອີກ ບາດນີ້ໃສ່ເກືອສ່ຳສົມມາພາຄວນເນາະ ແລ້ວກໍມາຍອງໆໆໆ ເພື່ອເຮົາຊິນຳມາໃສ່ຂວດເນາະ ຄັ້ນໆໆໆ ຫັ້ນນະ ບໍ່ແມ່ນຍອງ ຄັ້ນ ຍອງກໍແມ່ນ ຄັ້ນກໍແມ່ນ ເອົາຄັ້ນໆຊະ ມາຄັ້ນຊີມເບິ່ງ ໄດ້ທີ່ແລ້ວ ບໍ່ຄືນກະ ຄວາມຄືນຄວາມຂົມກໍຫຼຸດລົງເນາະ ບໍ່ພໍເກືອ ໃສ່ເກືອອີກຈັກໜ້ອຍໜຶ່ງ ເພິ່ນວ່າ ໃສ່ໆໆໆ ຍອງໆໆໆ ຍອງ ຍອງແລ້ວກໍນຳມາໃສ່ຂວດເນາະ ທຳອິດເຮົາວ່າຊິໃສ່ຂວດໃຫຍ່ເນາະ ເຮົາສັບເບິ່ງມື້ຄືນນີ້ ເບິ່ງຄືມັນຫຼາຍ ບັດເຮົາມາເບິ່ງ ໂອ້ ຄືມັນຍັງນ້ອຍໆ ເຮົາກໍໃສ່ຂວດນ້ອຍເນາະ ເພາະວ່າຂວດໃຫຍ່ເຮົາປະຢູ່ຂ້າງ ເຮົາວ່າຊິໃສ່ຂວດໃຫຍ່ ເຮົາກໍເລີຍປ່ຽນມາໃສ່ຂວດນ້ອຍ ເພາະວ່າເຮົາເຮັດໄວ້ກິນຄົນດຽວເນາະ ເພາະວ່າເຮົາຢູ່ຜູ້ດຽວຢູ່ສວນ ເຮົາເຮັດໄວ້ກິນຄົນດຽວເນາະ. ໜໍ່ໄມ້ສົ້ມນີ້ກໍມັນເປັນແລ້ວ ເຮົາກໍເອົາມາຕຳກໍແຊບເນາະ ຫຼືວ່າເຮົາເອົາໄປໃສ່ແກງປາດຸກ ຫຼືວ່າແກງປາຄໍ່ກໍແຊບເນາະ. ໂອ້ຍ ໜໍ່ໄມ້ສົ້ມ ສົ້ມໃສ່ແກງ ໃສ່ຜັກອີ່ຕູ ສະເຕັກສັນໝູ ມັນຕ້ອງຢູ່ຄູ່ກັບເຫຼົ້າວາຍ ເອົາ ຮ້ອງເພິ່ນ ຕິດລິຂະສິດເພງເພິ່ນແລ້ວຈັ່ງນັ້ນ ໃສ່ນ້ຳຊາວເຂົ້າອີກ ໃສ່ເກືອອີກຈັກໜ້ອຍ ມາຖອກແລ້ວບາດນີ້ມາກອກ ຕອນຈົບກໍມາຣີວິວກັບລູກຊາຍເຮົາຄືເກົ່າເນາະ.